ບ້ານອີ່ຫຍັງບຸ? ສະບາຍດີ. ໂອ້ ເຂົ້າມາທາງໃນພີ້ ເຂົາເຈົ້າຍັງອະນຸລັກເຮືອນແບບເກົ່ານະຄັບ. ບັນຍາກາດຊ່ວງທ່ຽງໆ ຄັບ ກຳລັງຫິວເຂົ້າ. ສະບາຍດີພີ່ນ້ອງ ສະຫວັດດີຄ່ະພີ່ນ້ອງຈ໋າ ມື້ນີ້ມາພົບກັບຊ່ອງສາວຫຼ້າ Channel ອີກແລ້ວເດີ້. ມາພົບມາພໍ້ກັນຕອນຄ່ຳໆ ເດີ້ພີ່ນ້ອງ ມື້ນີ້ໃຊ້ຄຳວ່າເດິກເລີຍກໍວ່າໄດ້ເນາະ ເພາະວ່າຕອນນີ້ກໍເປັນເວລາ 3 ທຸ່ມກວ່າແລ້ວເນາະພີ່ນ້ອງເນາະ. ສາວຫຼ້າກໍອາບນ້ຳອາບໃນເສັດແລ້ວ ຕຽມຕົວຊິເຂົ້ານອນເນາະພີ່ນ້ອງ. ຫວ່າງຢ່ານີ້ກໍພາຄົນນ້ອຍເຂົ້າໄປນອນເປັນທີ່ຮຽບຮ້ອຍເນາະພີ່ນ້ອງ. ພໍຄົນນ້ອຍຫຼັບແລ້ວ ແມ່ກໍອອກມາຖ່າຍຄລິບເນາະພີ່ນ້ອງເນາະ. ມາພົບມາພໍ້ກັນຕອນເດິກໆ ເນາະພີ່ນ້ອງເນາະ. ມື້ນີ້ສາວຫຼ້ານະ ຊ່ວງນີ້ນອນດຶກເນາະພີ່ນ້ອງເນາະ ບໍ່ມີເວລາຖ່າຍຄລິບຍາມກາງເວັນຫັ້ນນະພີ່ນ້ອງ. ກໍເລີຍຖືໂອກາດມາຖ່າຍຄລິບຕອນກາງຄືນເນາະ. ພໍຖ່າຍຄລິບເສັດແລ້ວກໍຕັດຄລິບເນາະພີ່ນ້ອງ ເພື່ອຊິລົງຕອນເຊົ້າຂອງມື້ອື່ນເນາະພີ່ນ້ອງເນາະ. ມື້ນີ້ສາວຫຼ້າກໍໄປຂົນເຂົ້າເນາະພີ່ນ້ອງ ເຂົ້າທີ່ສາວຫຼ້າກ່ຽວໄວ້ມື້ນັ້ນແຫຼະພີ່ນ້ອງ ເປັນເຂົ້າຈ້າວເນາະ. ກ່ຽວເສັດແລ້ວກໍພາກັນໄປຂົນເນາະພີ່ນ້ອງ ເພາະວ່າມັນແຫ້ງແລ້ວຫັ້ນນະ. ຂົນມາໄວ້ຢູ່ເຮືອນເດ້ພີ່ນ້ອງ ບໍ່ໄດ້ໄວ້ຢູ່ນາເນາະພີ່ນ້ອງເນາະ. ຖ້າຫາກວ່າເຮົາຊິໄວ້ຢູ່ນາກໍບໍ່ມີຄົນນອນເຝົ້າເນາະພີ່ນ້ອງ ກໍຢ້ານເຂົາເຈົ້າລັກໄປຫັ້ນນະ ກໍເລີຍຂົນມາໄວ້ຢູ່ເຮືອນ. ເຂົ້າກໍຍັງກ່ຽວບໍ່ທັນເບິດດອກພີ່ນ້ອງ ເຫຼືອເຂົ້າງັນເນາະພີ່ນ້ອງເນາະ. ກໍຄິດວ່າອີກປະມານ 1 ອາທິດກໍຄືຊິໄດ້ກ່ຽວແລ້ວເນາະພີ່ນ້ອງ. ຖ້າຫາກວ່າກ່ຽວເຂົ້າງັນແລ້ວ ຈັ່ງຊິໄດ້ປັ່ນພ້ອມກັນເນາະພີ່ນ້ອງເນາະ. ໂອເຄພີ່ນ້ອງ ມື້ນີ້ສາວຫຼ້າກໍມີເລື່ອງລາວດີໆ ມານຳສະເໜີພີ່ນ້ອງອີກແລ້ວເນາະພີ່ນ້ອງເນາະ. ສາວຫຼ້າກໍໄປເຫັນຄລິບຂອງອ້າຍແມັກຄົນຫຼໍ່ອີກແລ້ວເນາະພີ່ນ້ອງເນາະ. ສາວຫຼ້າກໍຂໍອະນຸຍາດອ້າຍແມັກເດີ້ ຂໍອະນຸຍາດນຳສະເໜີຄລິບຕໍ່ເນາະ ເພາະວ່າສາວຫຼ້າເຊື່ອເຫຼືອເກີນວ່າ ຄລິບທີ່ອ້າຍແມັກເພິ່ນໄປພົບໄປເຈີໄປຖ່າຍມານີ້ນະພີ່ນ້ອງ ຢູ່ປະເທດໄທບໍ່ມີແລ້ວເນາະພີ່ນ້ອງເນາະ. ຖ້າຫາກວ່າພີ່ນ້ອງ FC ຢາກເຫັນຕ້ອງເບິ່ງຄລິບຂອງອ້າຍແມັກ ກໍຄືເປັນຄລິບຂອງວິຖີຊີວິດຂອງຄົນລາວຢູ່ຕາມຊົນນະບົດເນາະພີ່ນ້ອງ ທີ່ເຂົາເຈົ້າຢູ່ແບບ ໃຊ້ຄຳວ່າຢູ່ກັບທຳມະຊາດເກືອບ 100% ເນາະ. ບໍ່ວ່າຊິເປັນຖະໜົນຫົນທາງ ບໍ່ວ່າຊິເປັນເຮືອນຊານບ້ານຊ່ອງຂອງເຂົາເຈົ້ານະພີ່ນ້ອງ ຍັງໃຊ້ຄຳວ່າດັ້ງເດີມຕັ້ງແຕ່ສະໄໝກ່ອນເນາະພີ່ນ້ອງເນາະ. ເຮືອນຊານຂອງເຂົາເຈົ້າກະຍັງຢູ່ໃນຮູບແບບເດີມໆ ເນາະພີ່ນ້ອງ ແບບເປັນເຮືອນໄມ້ທຳມະດາ ໃຊ້ຝາໄມ້ເຮ້ຍ ໃຊ້ຝາໃບຕອງ ຄືແຕ່ສະໄໝກ່ອນຫັ້ນນະພີ່ນ້ອງ. ສາວຫຼ້າກໍເປັນຄົນລາວຄືກັນເນາະ ສາວຫຼ້າຍັງຫາຍາກເດ້ ຊິເຫັນແບບພາບບັນຍາກາດແບບນີ້ຫັ້ນນະພີ່ນ້ອງ. ສາວຫຼ້າຍ້ອນໄປຕັ້ງແຕ່ສະໄໝສາວຫຼ້າຍັງນ້ອຍນະ ມີຫຼາຍເນາະ ແຕ່ທຸກມື້ນີ້ແຖວບ້ານສາວຫຼ້ານີ້ຫາບໍ່ຄ່ອຍມີໝູ່ບ້ານແບບນີ້ແລ້ວ ບໍ່ມີແບບວ່າເຂົາເຈົ້າຊິໃຊ້ຊີວິດແບບນີ້ຫັ້ນນະພີ່ນ້ອງ ຄ່ອນຂ້າງທີ່ຫາຍາກເນາະ. ເພາະວ່າຄົນທຸກມື້ນີ້ກະເລີ່ມພັດທະນາໄປຕາມຍຸກຕາມສະໄໝເນາະພີ່ນ້ອງ ເປັນເຮືອນຊານບ້ານຊ່ອງກະເລີ່ມພັດທະນາໄປຕາມຍຸກຕາມສະໄໝຄືກັນເນາະພີ່ນ້ອງເນາະ. ຖ້າຫາກວ່າຢາກເຫັນກໍຕ້ອງໄປຕາມຊົນນະບົດຂອງປະເທດລາວເນາະພີ່ນ້ອງ. ຄືຢ່າງອ້າຍແມັກເພິ່ນກະເປັນຄົນໄທທີ່ເຂົ້າມາຖ່າຍຄລິບ ມາເຮັດຄລິບຢູ່ປະເທດລາວເນາະ ເພິ່ນກະຊິມັກໄປຖ່າຍຄລິບຕາມບ້ານນອກ ຕາມຊົນນະບົດຂອງປະເທດລາວຫັ້ນນະພີ່ນ້ອງ ແບບໄປບ່ອນທີ່ຫ່າງໄກຫັ້ນນະພີ່ນ້ອງ ແບບວ່າຍັງເຫັນຄຳວ່າທຳມະຊາດຈາກຊາວບ້ານເກືອບ 100% ເນາະພີ່ນ້ອງເນາະ. ສ່ວນຫຼາຍເພິ່ນກະຊິໄປຖ່າຍແຖວເຊໂປນ ເມືອງພີນເນາະພີ່ນ້ອງ ກໍເປັນແຂວງດຽວກັບສາວຫຼ້ານີ້ແຫຼະພີ່ນ້ອງ ແຕ່ວ່າເປັນໝູ່ບ້ານ ເປັນເມືອງທີ່ແບບວ່າອອກຈາກໃນເມືອງອອກໄປແບບໄກຫັ້ນນະພີ່ນ້ອງ. ບາງບ່ອນກໍຕິດຊາຍແດນຫວຽດນາມ ບາງບ່ອນກໍແບບເຂົ້າໄປໃນແບບຈາກຖະໜົນໃຫຍ່ປະມານ 10 ກິໂລ 30 ກິໂລ 40 ກິໂລຫັ້ນນະພີ່ນ້ອງ ກໍຊິຍັງເຫັນແບບຊາວບ້ານໃຊ້ຊີວິດແບບທຳມະຊາດເນາະພີ່ນ້ອງເນາະ. ໂອເຄພີ່ນ້ອງ ບໍ່ເວົ້າຫຼາຍຍາຍຫ່າງເນາະ ໄປເບິ່ງຄລິບນຳກັນເນາະພີ່ນ້ອງເນາະ. ບ້ານອີ່ຫຍັງບຸ? ສະບາຍດີ. ໂອ້ ເຂົ້າມາທາງໃນພີ້ ເຂົາເຈົ້າຍັງອະນຸລັກເຮືອນແບບເກົ່ານະຄັບ. ເຂົ້າມາດ້ານໃນ ເຂົາເຈົ້າຍັງມຸງຝາ. ອັນນີ້ແມ່ນຄອກກັນ ຄອກແບ້ ແຕ່ວ່າແບ້ນີ້ເພິ່ນບໍ່ມັກຄວາມຫຼໍ່ຂ້ອຍ. ເວລາເພິ່ນເຫັນຂ້ອຍ ເພິ່ນຊິແອະ ແອະ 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 ແອະ. ບ້ານເພິ່ນຢູ່ເດີຄັບ ແບບທຳມະຊາດ. ໂອ້ ເປັນຕາຢູ່ຕົວລະ. ຢາກໄດ້ແບບນີ້ຈັກຫຼັງເດ້. ໜ້າຕ່າງລາວຄືເທ່ແທ້. ໜ້າຕ່າງກໍທຳມະຊາດ ແບບຍູ້ໄວ້ເລີຍ. ຂໍນັ່ງໜ້ອຍ ອັນຜິວກຳໆນີ້. ອັນຜິວສີແທນນີ້ ອັນຍ່າງພາຍກະບຸງເຂົ້າ ຊິໄປຕຳ. ສອບຖາມແລ້ວເປັນຄົນຫຼັງ. ບໍ່ ຂ້ອຍໄດ້ຍິນສຽງເລີຍ ອັນນັ້ນລຸງວ່າ ຂາຍຫຍັງຊິຊື້ຊ່ອຍ. ເອົ້າ ຂ້ອຍຄິດແລ້ວແຫຼະ ຄົນດັງເລີຍນີ້. ໂອ້ ຈະຈື່ໄດ້. ບາດນີ້ອັນນ້ອງລາວອັນຊິມາຕຳເຂົ້າ ກໍເລີຍຢາກມາເບິ່ງເພິ່ນຕຳເຂົ້ານີ້. ເຂົ້າໄຮ່ ໂຮດ ໂຮດບໍ່ມາ? ແມ່ນ ເຂົ້າໃໝ່. ເຂົ້າໂຮດຫຼືເຂົ້າດຳ? ເຂົ້າໃໝ່ຫຼືເຂົ້າເກົ່າ? ເຂົ້າໃໝ່ ເຂົ້າກຳ. ບໍ່? ໂດຍ. ເຮັດຈັ່ງໃດບາດນີ້ວິທີຕຳ? ຄົກເຫຼັກພຸ້ນຕົວນີ້. ບໍ່. ໂອ້ຍ ໝົດສະນັ້ນ. ເຮັດຈັ່ງໃດບາດນີ້ລູກ? ໂອ້ຍ ໂອ້ຍ ເອົາ ເຮັດ ເອົາ ເອົາ ໂອ້. ບັນຍາກາດຊ່ວງທ່ຽງໆ ຄັບ ກຳລັງຫິວເຂົ້າ ຄາຫຼິ້ນໂທລະສັບ ລືມຕຳ. ທ່ຽງມາກໍເລີຍພາກັນມາຕຳເຂົ້າ. ບໍ່ໄດ້ລືມ ເຮົາຫາກໍເລີກໂຮງຮຽນມາ. ເຂົາເລີກໂຮງຮຽນມາ ພໍ້ເພິ່ນຍ່າງຢູ່ຮິມທາງ ຊິມາຕຳເຂົ້າ ກໍເລີຍຂໍມາເບິ່ງ. ເພິ່ນມາຜູ້ດຽວ ໄອ້ນ້ອຍໆ ນີ້ເປັນທີມງານເສີມ ເລີກໂຮງຮຽນມາຄືກັນ. ຍາມນີ້ເນາະ ຊິໄດ້ຫຸງບາດນີ້. ເຂົ້າໜຽວບໍ່ລູກ? ໂດຍ. ເຂົ້າໜຽວເດີ. ຄົນດັງເປັນໄງເດັ່ນໃຈ. ອ້າວ ທ່ານຜູ້ຊົມ ສະບາຍດີ. ສະບາຍດີ. ເຮັດຈັ່ງໃດບາດນີ້? ມັນຄືມີກຳໆ ນຳລະ? ເຂົ້າໜຽວກຳບໍ່? ເຂົ້າກຳ ບໍ່ແມ່ນເຂົ້າໜຽວ. ເປັນເຂົ້າກຳເລີຍ? ໂດຍ ເຂົ້າກຳກັບເຂົ້າໜຽວຫັ້ນແຫຼະ. ໂອ້ຍ ເຮັດນຳບໍ່ເປັນດອກ ຢ້ານບໍ່ຖືກຈັງຫວະ. ເອົາອີ່ຫຼ້າ ເອົາແອວດີໆ ແອວດີໆ. ເຮີ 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 ເຮີ. ໂອ້ ກໍມ່ວນໄປອີກແບບໜຶ່ງເດ້. ໂອ້ ມ່ວນແຫຼະ ຄົນເບິ່ງ ຄົນຕຳນີ້ໄດ້ຊິຕາຍ. ຄົນເບິ່ງມ່ວນ ຄົນຕຳເມື່ອຍ. ອ້າວ ເຫື່ອເລີ່ມອອກແລ້ວ ເລີ່ມເມື່ອຍແລ້ວນີ້. ອ້າວ ເຫື່ອມັນກໍຕ້ອງອອກຢູ່ແລ້ວແຫຼະ. ເຈົ້າຢູ່ ມ.ໃດນີ້? ນ້ອງໄຊນີ້ຢູ່ ມ.ໃດ? ປ.5. ໂອ້ຍ ບໍ່ແມ່ນດອກ ຊິຜູ້ໃຫຍ່ແທ້. ເອົາ ກໍ ປ.5. ເຈົ້າຢູ່ ປ.5. ໂດຍ. ດຽວໆ ເຈົ້າຈັກປີ? ເວີຍ ຈ່ອຍ ເອົາອັນ ເອົາອັນເວັກລະ. ເຈົ້າຈັກປີ? ແປດ. ຮະ? ຢູ່ ປ.ໃດ? ປ.3. ຈະຟ້າວຖາມຂ້ອຍ ພໍ່ໃຫຍ່ຂ້ອຍເມຍວ່າຊັ້ນ. ເອົາ ຕຳລອງເບິ່ງ. ດຽວຊິໂຊຈັກບາດ ກໍຕ້ອງອອກກຳລັງກາຍກ່ອນ. ເອີ ກຳລັງກາຍ ຫຼຸດໃສ່ໜ້າຜາກທ່ານຜູ້ຊົມ. ອັນນີ້ເຂົາເອີ້ນວ່າ ຄົກ. ອັນນີ້ຄົກ ອັນນີ້ສາກ ສາກເນາະ. ອັນນີ້ແນວຕຳ ອັນນີ້ແນວຖ່ວງນ້ຳໜັກ. ວິທີຕຳແບບນີ້ ຂ້ອຍເບິ່ງເມື່ອກີ້ນີ້ ເມື່ອກີ້ນີ້ເຮັດແອວ. ໂອ້ ໃຈໂດນຂະໂມຍ ຍັງໂຫ. ຕ້ອງສອງບໍ່? ມື້ນີ້ນຳບໍ່? ບໍ່. ຂ້ອຍເຫັນເຈົ້າ ເຮັດແບບໃດກໍໄດ້. ຮະ? ເຮັດແບບໃດກໍໄດ້ໝົດ ແຕ່ແຊມຕຳໄດ້ກິນກໍພໍ. ຂ້ອຍຢ້ານຂ້ອຍໄດ້ໄປຊື້ກິນຢູ່ ຄັນຊິເຮັດແບບນີ້. ບາດນີ້ເຮົາຕຳເທື່ອໜຶ່ງນີ້ ມາຈັກເທື່ອລະ? ກໍມາເທື່ອໜຶ່ງ ຄັນຄົນຫຼາຍ ຄັນເຮືອນນ້ອຍກໍມາສອງເທື່ອ. ທີ່ເຈົ້າມານີ້ ມາຈັກເທື່ອນີ້? ຄົກໜຶ່ງນີ້ ເທື່ອໜຶ່ງ. ມາເທື່ອໜຶ່ງ. ໂດຍ. ມື້ອື່ນກໍຕ້ອງມາຕຳອີກ. ໂດຍ. ຕຳທຸກມື້. ໂດຍ. ປາດ ຕຳທຸກມື້. ຂ້ອຍຖືສາກໝູນຊື່ໆ ຂ້ອຍກໍເຫື່ອແຕກແລ້ວ ຢ່າວ່າແຕ່ຕຳເຖາະ. ມາເດີ ມາເດີ ຕຳເຂົ້າ. ເປັນຫຍັງເຮົາຄືບໍ່ເອົາຄົກແບບຫາງຫັ້ນລູກ ແບບຢຽບບໍ່ມີບໍ່? ບໍ່. ໂຮງສີບໍ່ມີບໍ່? ໂຮງສີເຮົາບໍ່ມີ ໂຮງສີເຮົາເພແລ້ວ. ໂຮງສີເພ. ໂດຍ. ຄັນມື້ໃດທີ່ເມື່ອຍທີ່ສຸດກະໄປສີເຮືອນເຂົາເຈົ້າ. ໄປສີເຂົາຄິດຄ່າບໍ່? ເພິ່ນເອົາແຫຼະ. ເອົາເທົ່າໃດ? ບາງເທື່ອກໍບໍ່ຈັກຄືກັນ. ນ້ອຍໆນີ້ແມ່ນີ້ ນ້ອຍໆນີ້ເອົາເທົ່າໃດ? ປະມານ 10 ພັນ. 10 ພັນ. ໂດຍ. 15 ບາດ. ອັນນີ້ແບບເພິ່ນເອົາຫ້ຳນະ ບາງເທື່ອ. ເພິ່ນເອົາຫ້ຳນຳ. ແມ່ນ. ໂອ້ ເງິນເຮົາບໍ່ຕ້ອງໃຫ້ກໍໄດ້ ເພິ່ນເອົາຫ້ຳ. ແຕ່ວ່າຕົວນີ້ບໍ່ໄດ້ເສຍບໍ່? ບໍ່ ບໍ່ໄດ້ເສຍ. ອັນນີ້ຄົກ ຄົກໝູ່ບ້ານ. ໂດຍ. ໃຜມາຕຳກໍໄດ້. ໂດຍ. ໂອ້ ສາກເດ້? ສາກກໍບໍ່. ສາກໝູ່ບ້ານ. ໂດຍ. ເຂົາຄາດແຕ່ເວົ້າມື້ນີ້ເດີ ບໍ່ໄດ້ຫຸງເຂົ້າດອກມື້ນີ້. ບໍ່ຄືດອກລູກຫຼ້າ ລຸງເຫື່ອອອກແລ້ວ ມັນໜັກແຮງແໝ. ເຈົ້າກໍຕຳເປັນເນາະ. ດຽວໃຫ້ເພິ່ນຕຳໜ້ອຍໜຶ່ງ ຫຼັງຈາກການຕຳແລ້ວ ຕໍ່ໄປກໍຊິເປັນການຝັດ ເອົາກາກ ຫຼືວ່າເປືອກມັນອອກ ຂີ້ແກບມັນອອກ. ໄດ້ພີ່ນ້ອງ ອັນນີ້ກໍເປັນວິຖີຊີວິດຂອງຄົນລາວທີ່ຢູ່ຕາມຊົນນະບົດຂອງປະເທດລາວເນາະພີ່ນ້ອງເນາະ. ບອກຕາມຕົງນະພີ່ນ້ອງ ສະໄໝນີ້ຫະ ຍັງມີຢູ່ເລີຍເນາະພີ່ນ້ອງເນາະ. ແຖວບ້ານສາວຫຼ້ານີ້ຄືບໍ່ມີເດີພີ່ນ້ອງ. ສາວຫຼ້າກະເປັນຄົນທີ່ຢູ່ບ້ານນອກກະຈິງ ແຕ່ວ່າຍັງທັນສະໄໝຢູ່ເນາະພີ່ນ້ອງ. ຢູ່ບ້ານສາວຫຼ້າ ຕັ້ງແຕ່ສາວຫຼ້າເກີດມາເນາະພີ່ນ້ອງ ສາວຫຼ້າບໍ່ເຄີຍຕຳເຂົ້າເນາະພີ່ນ້ອງ ເພາະວ່າມີໂຮງສີໂລດຫັ້ນນະພີ່ນ້ອງ ກະເລີຍບໍ່ໄດ້ສຳຜັດບັນຍາກາດແບບນີ້ຫັ້ນນະພີ່ນ້ອງ ແລ້ວກະບໍ່ເຄີຍເຫັນວິຖີຊີວິດແບບນີ້ເນາະພີ່ນ້ອງເນາະ. ເທົ່າທີ່ສາວຫຼ້າເຫັນກະຄືເຄີຍເຫັນຄົກມອງເນາະພີ່ນ້ອງ. ຄົກມອງນີ້ເຂົາເຈົ້າຊິເອົາໄວ້ຕຳເຂົ້າປຸ້ນຫັ້ນນະ ເຮັດແບບແປ້ງເຂົ້າປຸ້ນ ແລ້ວກະມາເຮັດໜົມຈີນຫັ້ນນະພີ່ນ້ອງ ຖ້າເປັນພາສາໄທກະໄດ້. ເຄີຍເຫັນແຕ່ຄົກມອງເດີ ແບບເປັນຫາງຫັ້ນນະພີ່ນ້ອງ. ສ່ວນແບບຄົກຕຳມືແບບນີ້ ສາວຫຼ້າບໍ່ເຄີຍເຫັນເນາະພີ່ນ້ອງເນາະ. ຄືຢ່າງອ້າຍແມັກນີ້ ບອກຕາມຕົງນະພີ່ນ້ອງ ເພິ່ນກະເປັນຄົນທີ່ແບບມີບຸນອີ່ຫຼີເດ້ ແບບວ່າເພິ່ນເກັ່ງແຮງຫັ້ນນະພີ່ນ້ອງ ເພິ່ນໄປທຸກທີ່ເລີຍ ເພິ່ນໄດ້ເຫັນທຸກທີ່. ຄົນໄທຫຼາຍຄົນທີ່ແບບຕ້ອງການຢາກເຫັນບັນຍາກາດແບບນີ້ເນາະພີ່ນ້ອງ ແຕ່ກະບໍ່ມີໂອກາດຄືອ້າຍແມັກເນາະພີ່ນ້ອງ. ອ້າຍແມັກນີ້ເພິ່ນໄປໄດ້ທຸກທີ່ເລີຍ ເພິ່ນເຫັນໃນຫຼາຍໆສະຖານທີ່ຂອງປະເທດລາວເນາະ ເຫັນທັງບ່ອນຈະເລີນ ເຫັນທັງບ່ອນທີ່ຍັງບໍ່ຈະເລີນຫັ້ນນະພີ່ນ້ອງ. ຄືຢ່າງຕາມຊົນນະບົດຂອງປະເທດລາວນີ້ກະໃຊ້ຄຳວ່າ ໃຊ້ຊີວິດເກືອບ 100% ຍັງຢູ່ກັບທຳມະຊາດເນາະພີ່ນ້ອງເນາະ. ຄືຢ່າງໝູ່ບ້ານນີ້ກະຄືກັນເນາະ ເພິ່ນກະໃຊ້ຄົກມອງຕຳເຂົ້າເນາະ ຄືແບບວ່າມາເຂົ້າເທື່ອໜຶ່ງກະຄືຕ້ອງມາຕຳເຂົ້າເນາະພີ່ນ້ອງ. ແບບເດັກນ້ອຍກະບອກເລີຍວ່າເກັ່ງແຮງເນາະ ແບບວ່າພາກັນຕຳເຂົ້າກິນໄດ້ຫັ້ນນະພີ່ນ້ອງ. ເປັນເດັກນ້ອຍທີ່ແບບວ່າມີຄວາມຮັບຜິດຊອບເນາະ. ສາວຫຼ້າກະເຄີຍໄດ້ຍິນແຕ່ແມ່ສາວຫຼ້າເລົ່າໃຫ້ຟັງວ່າ ແຕ່ສະໄໝກ່ອນຫາບໍ່ມີໂຮງສີເຂົ້າເນາະ ທຸກໆມື້ກ່ອນຊິມາເຂົ້າ ຕ້ອງຕຳເຂົ້າກິນເນາະພີ່ນ້ອງ. ຖ້າຫາກວ່າເຮືອນໃດມີຄົນຫຼາຍກະໃຊ້ຄຳວ່າຕຳຫຼາຍເນາະ ຖ້າຫາກວ່າເຮືອນໃດຄົນໜ້ອຍກະຕຳໜ້ອຍຫັ້ນນະພີ່ນ້ອງ ເພາະວ່າບໍ່ມີໂຮງສີເນາະພີ່ນ້ອງເນາະ. ຄືຢ່າງນ້ອງເພິ່ນບອກວ່າ ຖ້າຫາກຄົນຫຼາຍກະຄືມາເທື່ອດຽວ ຖ້າຫາກວ່າຄົນໜ້ອຍກະຄືມາສອງເທື່ອເນາະພີ່ນ້ອງເນາະ. ສາວຫຼ້າເຫັນ ສາວຫຼ້າກະຍັງທຶ່ງກັບທຳມະຊາດທີ່ຍັງເຫຼືອຢູ່ເນາະພີ່ນ້ອງເນາະ. ເລື່ອງລາວນີ້ກະແບບວ່າ ບົ່ງຊີ້ໃຫ້ເຫັນວ່າການພັດທະນາຂອງປະເທດລາວນີ້ ຍັງໃຊ້ຄຳວ່າດ້ອຍການພັດທະນາຫຼາຍເນາະພີ່ນ້ອງເນາະ. ຊາວບ້ານຍັງເຂົ້າເຖິງການພັດທະນາແບບບໍ່ທົ່ວເຖິງເນາະພີ່ນ້ອງ. ກະຄືແບບວ່າພິສູດໄດ້ເລີຍວ່າປະເທດລາວຍັງມີໝູ່ບ້ານ ຍັງມີປະຊາຊົນທີ່ຢູ່ກັບທຳມະຊາດ ຍັງເຂົ້າເຖິງການພັດທະນາບໍ່ທົ່ວເຖິງຫັ້ນນະພີ່ນ້ອງ. ສາວຫຼ້າເຫັນແລ້ວ ສາວຫຼ້າກະມີຄວາມສຸກໃນສິ່ງທີ່ອ້າຍແມັກເພິ່ນຖ່າຍທອດອອກມາເນາະພີ່ນ້ອງເນາະ. ໄດ້ເຫັນທຳມະຊາດແບບ 100% ເນາະພີ່ນ້ອງເນາະ. ຄືວ່າແຫຼະພີ່ນ້ອງ ຄົນທີ່ຢູ່ໃນເມືອງກະພາກັນໄຂວ່ຂວາຫາທຳມະຊາດເນາະ. ຄົນທີ່ຢູ່ແບບກັບທຳມະຊາດນີ້ກະໄຂວ່ຂວາຢາກຫາໃນເມືອງຫັ້ນນະພີ່ນ້ອງ. ວ່າຄົນເຮົາກະພໍພັດທະນາແລ້ວຫັ້ນນະພີ່ນ້ອງ ກະຢາກຍ້ອນອະດີດ. ສາວຫຼ້າກະເຂົ້າໃຈຄົນໄທເດ້ ເພາະວ່າຢູ່ປະເທດໄທເຂົາເຈົ້າແບບພັດທະນາໄປຫຼາຍແລ້ວເນາະພີ່ນ້ອງ. ຄືຢ່າງໃຊ້ຊີວິດແບບພວກສາວຫຼ້າປັດຈຸບັນນີ້ນະ ທາງຝັ່ງໄທເພິ່ນກະຍັງແບບວ່າເຫັນທຳມະຊາດໃນຊີວິດຂອງພວກສາວຫຼ້າຖ່າຍທອດລົງໄປເນາະພີ່ນ້ອງ. ເພິ່ນກະຍັງບອກວ່າປະມານ ຄິດໃສ່ປະເທດໄທປະມານ 20 ຫຼືວ່າ 50 ປີທີ່ແລ້ວເນາະພີ່ນ້ອງເນາະ. ຄືຢ່າງສາວຫຼ້າເຫັນຕາມຊົນນະບົດຂອງປະເທດລາວເອງຄືກັນເນາະພີ່ນ້ອງ. ສາວຫຼ້າກະຍ້ອນໄປແຕ່ສະໄໝພໍ່ແມ່ຂອງສາວຫຼ້າຍັງນ້ອຍພຸ້ນເລີຍເນາະ ເທົ່າທີ່ເພິ່ນເລົ່າໃຫ້ຟັງຫັ້ນນະວ່າ ຕື່ນມາຕ້ອງຕຳເຂົ້າກິນ ບໍ່ມີໂຮງສີ ບໍ່ມີລົດຂີ່ ບໍ່ມີໄຟຟ້າໃຊ້ຫັ້ນນະພີ່ນ້ອງ. ສາວຫຼ້າກະເກີດມາໃນຍຸກທີ່ມີໄຟຟ້າໃຊ້ແລ້ວ ມີໂຮງສີແລ້ວເນາະພີ່ນ້ອງເນາະ. ແຕ່ກະຖ້າຫາກວ່າຍ້ອນໄປແຕ່ສະໄໝຍັງນ້ອຍອີ່ຫຼີ ກະຄືແບບໝູ່ບ້ານສາວຫຼ້າຢູ່ກະຍັງຢູ່ໃນແບບວ່າທຳມະຊາດເກືອບວ່າ 100% ເນາະພີ່ນ້ອງ. ກະຄືຢູ່ໃນໝູ່ບ້ານທີ່ມີເຮືອນຢູ່ ມີເຮືອນແບບເປັນເຮືອນໄມ້ຫັ້ນນະພີ່ນ້ອງ ບໍ່ມີເຮືອນປູນເນາະ. ຖ້າຫາກວ່າໃຜມີເຮືອນປູນໃນຍຸກ 20 ກວ່າປີທີ່ແລ້ວຫັ້ນ ຄືຄົນນັ້ນນະເປັນຄົນລວຍເນາະພີ່ນ້ອງເນາະ. ແຕກຕ່າງຈາກຄຸມື້ນີ້ເດ້ພີ່ນ້ອງ. ຕ່າງຄົນກະຕ່າງມີເງິນມາສ້າງຖານະຕົວເອງຫັ້ນນະ ກະຄືແບບມີເຮືອນປູນ ມີເຮືອນຫຼັງໃຫຍ່ຫັ້ນນະພີ່ນ້ອງ. ຄືສະໄໝກ່ອນກະມີແຕ່ເຮືອນຫຼັງນ້ອຍໆເນາະພີ່ນ້ອງເນາະ. ຢ່າງເຊັ່ນຄອບຄົວຂອງສາວຫຼ້ານີ້ແຫຼະພີ່ນ້ອງ ແຕ່ສະໄໝກ່ອນກະເຮືອນຫຼັງນ້ອຍໆ ສອງຫ້ອງເນາະ ເປັນເຮືອນໄມ້ເນາະພີ່ນ້ອງ ມຸງສັງກະສີເນາະ. ເຮືອນຊິຢູ່ກະແທບຊິບໍ່ມີຫັ້ນນະພີ່ນ້ອງ. ພໍພວກສາວຫຼ້າເຕີບໂຕແລ້ວກະແບບເຂົ້າໄປເຮັດງານຢູ່ປະເທດໄທຫັ້ນນະພີ່ນ້ອງ ກໍພາກັນມີເຮືອນຫຼັງໃຫຍ່ ມີເຮືອນປູນເນາະພີ່ນ້ອງເນາະ. ຈາກແຕ່ກ່ອນນະ ບໍ່ມີຮອດເຮືອນທີ່ຢູ່ເນາະພີ່ນ້ອງ. ທຸກມື້ນີ້ຄົນຊິຢູ່ເຮືອນກໍບໍ່ມີເນາະພີ່ນ້ອງເນາະ. ອັນນີ້ກໍຄືຄວາມຈິງເນາະພີ່ນ້ອງເນາະ. ທັງເບິດທັງມວນນີ້ທີ່ສາວຫຼ້າເວົ້າມາ ສາວຫຼ້າກໍຕ້ອງຂອບຄຸນປະເທດໄທອີກເທື່ອໜຶ່ງເນາະພີ່ນ້ອງ. ຖ້າຫາກບໍ່ມີປະເທດໄທ ຄອບຄົວຂອງສາວຫຼ້າກໍຄືຊິບໍ່ມາຮອດຈຸດນີ້ເນາະພີ່ນ້ອງ. ຖາມວ່າທຸກມື້ນີ້ຮັ່ງມີດີໄດ້ລ່ຳລວຍຫຼືຍັງ? ກໍບໍ່ໄດ້ລວຍ ແລ້ວກໍບໍ່ໄດ້ມີເນາະ. ແຕ່ສາວຫຼ້າໃຊ້ຄຳວ່າ ມີພໍກິນພໍໃຊ້ເນາະພີ່ນ້ອງ. ແບບຈາກແຕ່ກ່ອນເຂົ້າຂາດແລງແກງຂາດໝໍ້ ທຸກມື້ນີ້ກໍແບບພໍກິນພໍໃຊ້ເນາະ. ຢາກກິນຫຍັງກໍພໍໄດ້ກິນ ຢາກໄດ້ຫຍັງກໍພໍໄດ້ເນາະພີ່ນ້ອງເນາະ. ເພາະວ່າເຮົາກໍມີບ່ອນທຳມາຫາກິນຫັ້ນແຫຼະພີ່ນ້ອງ. ຄືຢ່າງຄົນລາວທຸກມື້ນີ້ເຂົາເຈົ້າກໍມີບ່ອນທຳມາຫາກິນກໍຄືປະເທດໄທຫັ້ນແຫຼະພີ່ນ້ອງ. ເຂົ້າໄປເຮັດງານຢູ່ໄທ ແລ້ວກໍພາກັນເກັບກັນອອມ ແລ້ວເກັບຫອມລອມລິບ ແລ້ວກໍມີເງິນມີທອງກໍມາສ້າງຮາກຖານ ມາສ້າງຊີວິດທີ່ດີຂຶ້ນຈາກເມື່ອກ່ອນເນາະພີ່ນ້ອງເນາະ. ໂອເຄພີ່ນ້ອງ, ສຳລັບຄລິບນີ້ສາວຫຼ້າກໍຈະຂໍຈົບຄລິບສ່ຳນີ້ກ່ອນເດີ. ຂໍໃຫ້ພີ່ນ້ອງທຸກຄົນກົດໄລ ກົດແຊ ກົດຕິດຕາມສາວຫຼ້າແດ່ເດີ. ສະບາຍດີ ສະຫວັດດີຄ່ະ.